ບາຍດີ ວ່າຈັ່ງໃດນໍ? ອັນເອື້ອຍເກສາ ເຫັນເຈົ້າໂທມາຫາ ມີວຽກບໍ່? ສາວນວນສົ່ງໄປແລ້ວເນາະ ເອື້ອຍເກສາກໍເລີຍຕອບມາ. ໂທຫຼິ້ນຊື່ໆ ຄິດຮອດຄິດເຖິງຄືເກົ່າ. ມາຢ້ຽມກັນແດ່ເດີ ວັນທິດນີ້ເດີ. ສາວນວນ ຄັນເຈົ້າຈະເຂົ້າມາ ເຂົ້າມາວັນອາທິດເດີ ເພາະວ່າພວກເຮົາຢຸດແຕ່ວັນອາທິດວັນດຽວ. ເຮົາລະບໍ່ພໍ ເຮົາບໍ່ໄດ້ຢຸດ ມີແຕ່ເມຍເຮົາກັບຫຼານເຮົາຫ້າຄົນຢຸດວັນອາທິດ. ພີ່ນ້ອງເອີຍ ແຕ່ຄຳເວົ້າຢ່າງດຽວກັນເບິດ. ຂໍຄວາມຊ່ວຍເຫຼືອຈາກສາວນວນແຫຼະ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນສາຍລຸຍອີກແລ້ວ ພີ່ນ້ອງເອີຍ. ພົບກັບສາວນວນມື້ນີ້ກະເປີດຄລິບຢູ່ເຮືອນຢູ່ຊານ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເນາະ ກະມື້ນີ້ກະ ທາງສາວນວນກະຄືວ່າແຫຼະ ມື້ຄືນນີ້ກະນອນກິ້ງເກືອກກິ້ງເກືອກ ເຈັບທ້ອງ ພີ່ນ້ອງເອີຍ ຕັ້ງແຕ່ພຸ້ນລະ ຫົວແລງເນາະ ປະມານ 5-6 ໂມງແລງ ກະເຈັບບໍ່ຄ່ອຍແຮງ ພີ່ນ້ອງເອີຍ ພໍຮູ້ສຶກຫັ້ນແຫຼະເນາະ. ແຕ່ພັງມາ ພັງມາຮອດ 10 ໂມງ ຄ້າຍໆແບບວ່າ 4 ທຸ່ມຫັ້ນແຫຼະເນາະ ໜັກຂຶ້ນ ໜັກຂຶ້ນ ພີ່ນ້ອງເອີຍ. ທາງສາວນວນກໍເລີຍບໍ່ຈັກຄວາມເຮັດບາດນີ້ ເພາະວ່າຢາກໍມີຢູ່ເນາະ ແຕ່ວ່າມັນແບບຈະບໍ່ຮູ້ວ່າເຮົາເປັນຫຍັງຫັ້ນນະ ແຕ່ວ່າມັນປົກກະຕິຊິເຈັບຢູ່ຕົງກາງ ສາວນວນກໍຄິດວ່າເປັນໂລກກະເພາະເນາະ. ອັນນີ້ບາດເຈັບຮາວທ້ອງນ້ອຍ ກ່ຽວມາໃສ່ສັນຫຼັງ ພີ່ນ້ອງເອີຍ. ໂອ້ຍ ໂຄດທໍລະມານເນາະ ທັງເຈັບ ທັງຮ້ອນ ທັງແສບ ພີ່ນ້ອງເອີຍ ປວດລ້າວໄປເບິດທັງໂຕເນາະ. ກິ້ງເກືອກກິ້ງເກືອກຈົນຮອດ 3 ໂມງເຊົ້າ ຖ້າເວົ້າງ່າຍໆກໍຕີ 3 ເນາະ ຄືມາຫຼັບເຊືອກປະມານ 3 ໂມງກວ່າ ພີ່ນ້ອງເອີຍ ຈົນເພຍ ສາວນວນກໍໄດ້. ມື້ນີ້ເນາະ ກະທາງສາວນວນກະຊິໂທຫາທາງເອື້ອຍເກສາພຸ້ນ ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນນັ້ນມີວຽກຫຍັງກັບສາວນວນເນາະ. ເຫັນເພິ່ນສົ່ງຂໍ້ຄວາມມາ ໂອ້ ພີ່ນ້ອງເອີຍ ສີ່ຫ້າຫົກຂໍ້ຄວາມເນາະ. ກະມື້ເຊົ້ານີ້ທາງສາວນວນກໍຕອບໄປແລ້ວເນາະ. ແລະທີນີ້ແຫຼະ ເພິ່ນໂທມາແລ້ວ ທາງສາວນວນກໍຄາວຽກ ພີ່ນ້ອງເອີຍ ກໍເລີຍບໍ່ໄດ້ຮັບສາຍເພິ່ນເນາະ. ບໍ່ຮູ້ວ່າເພິ່ນມີວຽກຫຍັງ ເພາະວ່າປົກກະຕິນີ້ທາງເອື້ອຍເກສາ ແລ້ວກໍອ້າຍສົມບັດນີ້ບໍ່ເຄີຍໂທມາຫາສາວນວນຈັກເທື່ອເນາະ ເວົ້າງ່າຍໆ. ແຕ່ວ່າສະໝັກເປັນເພື່ອນກັບເພິ່ນຢູ່ ເປັນເພື່ອນທາງເຟສເພິ່ນ ພີ່ນ້ອງເອີຍ. ແຕ່ທີນີ້ວ່າເພິ່ນສົ່ງຂໍ້ຄວາມມາ ແຕ່ວ່າທາງສາວນວນກໍບໍ່ໄດ້ຟັງເນາະ. ດຽວທາງສາວນວນກໍຊິໂທຫາທາງເອື້ອຍເກສາເນາະ ວ່າເພິ່ນມີວຽກຫຍັງ ພີ່ນ້ອງເອີຍ. ຈັ່ງໃດກໍລຸ້ນນຳກັນເນາະ ວ່າເພິ່ນມີວຽກມີງານຫຍັງກັບສາວນວນ ພີ່ນ້ອງເອີຍ. ເອົາ ມາຟັງນຳກັນ. ທາງສາວນວນກໍຊິໂທຫາເພິ່ນກ່ອນ ເພາະວ່າເພິ່ນໂທນຳ ສອງສາຍສາມສາຍເນາະ ທາງສາວນວນບໍ່ໄດ້ຮັບເພິ່ນ ພີ່ນ້ອງເອີຍ ຄາວຽກແດ່ເນາະ. ຄາວຽກຄຸຍກັບອ້າຍເນາະ ອ້າຍເພິ່ນກະບໍ່ສະບາຍ ພີ່ນ້ອງເອີຍ ເປັນໂລກແບບບວມທັງຕົນທັງໂຕຢູ່ພຸ້ນລະເນາະ ຢູ່ໄກ ພີ່ນ້ອງເອີຍ. ກໍເລີຍຄຸຍກັບອ້າຍ ຖາມຂ່າວຖາມຄາວວ່າເປັນຈັ່ງໃດອາການປະມານນີ້ແຫຼະ ເລີຍທາງເອື້ອຍເກສາເພິ່ນກໍໂທມາ ທາງສາວນວນກໍເລີຍບໍ່ໄດ້ຮັບຫັ້ນນະເນາະ ມັນແບບວ່າສາຍຊອດ ພີ່ນ້ອງເອີຍ. ຈັ່ງໃດເນາະ ໂທຄຸຍກັບເພິ່ນເລີຍ ພີ່ນ້ອງເອີຍ. ຈັ່ງໃດເນາະ ບາດນີ້ໂທຫາແບບບໍ່ຮັບສາຍບາດ. ດຽວສັບ ພີ່ນ້ອງເອີຍ. ສົງໄສເພິ່ນຄຽດສາວນວນນະບໍເນາະ ບໍ່ຮັບສາຍ. ແຕ່ບໍ່ຮູ້ວ່າເພິ່ນມີວຽກຫຍັງຫັ້ນແຫຼະເນາະ ພີ່ນ້ອງເນາະ. ອາດຊິມີວຽກບໍ ຖ້າບໍ່ມີວຽກ ອາດຊິມີວຽກພຸ້ນ ພີ່ນ້ອງເອີຍ. ຖ້າລາວບໍ່ມີວຽກ ຄືຊິບໍ່ໂທຫາສາວນວນນຳ. ລອງໂທອີກລອບສອງ ພີ່ນ້ອງເອີຍ ເພິ່ນບໍ່ຮັບສາຍ. ດຽວຄ່ອຍມາຟັງສຽງຂໍ້ຄວາມເພິ່ນສົ່ງມາໃຫ້ເນາະ. ໂທອີກລອບສອງ.ອ້າວ ແລ້ວສັບ ພີ່ນ້ອງເອີຍ ບໍ່ຮູ້ວ່າມີວຽກຫຍັງບາດນີ້. ເອົ້າ ມີບໍ່ມີ ດຽວມາຟັງອັນຂໍ້ຄວາມສຽງເພິ່ນເນາະ. ຂໍອະນຸຍາດທາງເອື້ອຍເກສາເດີເນາະ. ຄືບໍ່ມີສຽງຫຍັງບາດ ມີແຕ່ໄດ້ໝູໄດ້ໝາ. ສາວນວນ ຄັນເຈົ້າຈະເຂົ້າມາ ເຂົ້າມາວັນອາທິດເດີ ເພາະວ່າພວກເຮົາຢຸດແຕ່ວັນອາທິດວັນດຽວ. ເຮົາລະບໍ່ພໍ ເຮົາບໍ່ໄດ້ຢຸດ ມີແຕ່ເມຍເຮົາກັບຫຼານເຮົາຫ້າຄົນຢຸດວັນອາທິດ. ຫຍັງເນາະບາດ. ສາວນວນ ຄັນເຈົ້າຈະເຂົ້າມາ ເຂົ້າມາວັນອາທິດເດີ ເພາະວ່າພວກເຮົາຢຸດແຕ່ວັນອາທິດວັນດຽວ. ເຮົາລະບໍ່ພໍ ເຮົາບໍ່ໄດ້ຢຸດ ມີແຕ່ເມຍເຮົາກັບຫຼານເຮົາຫ້າຄົນຢຸດວັນອາທິດ. ປ້າ ລະສົ່ງຂໍ້ຄວາມລັວໆມາ ພີ່ນ້ອງເອີຍ ແຕ່ຄຳເວົ້າຢາກອັນດຽວກັນເບິດ. ຂໍຄວາມຊ່ວຍເຫຼືອຈາກສາວນວນແຫຼະນະ ທີ່ວ່າຢາກເທພື້ນນັ້ນ ບ່ອນຂີ້ໄຟນະ ສາວນວນ. ດຽວນີ້ເງິນພວກເຮົາກໍຂາດໆເຂີນໆ ດຽວນີ້ເຮົາກໍບໍ່ມີເງິນນະ ສາວນວນເອີຍ. ກໍມີຜູ້ໃຫຍ່ ຖ້າວ່າສາວນວນມາຖ່າຍແລ້ວ ມີຜູ້ໃຫຍ່ເພິ່ນຄືຄວາມເມດຕາໃຫ້ກໍໄຄແດ່ວ່າ ພໍໄດ້ເທພື້ນບ່ອນຂີ້ໄຟນະ ສາວນວນ ມັນກໍຊິສະອາດສະອ້ານ ມັນຊິກວ້າງຂວາງຈັກເລັກຈັກນ້ອຍນະ ສາວນວນເອີຍ. ຈະຂໍຄວາມຊ່ວຍເຫຼືອຈາກສາວນວນແຫຼະນະ ທີ່ວ່າຢາກເທພື້ນນະ ຈະຂໍຄວາມຊ່ວຍເຫຼືອຈາກ ຂໍ້ຄວາມເພິ່ນຢາກຄ້າຍດຽວກັນ ພີ່ນ້ອງ ແຕ່ວ່າເພິ່ນສົ່ງ ຢາກໃຫ້ສາວນວນເຂົ້າມາຫຼິ້ນນຳແຫຼະ ເອີ້ນສາວນວນມາຫຼິ້ນນຳດົນແລ້ວເດີ ສາວນວນເດີ. ຂໍ້ຄວາມມັນນະຄ້າຍໆອັນດຽວກັນເບິດ ພີ່ນ້ອງເອີຍ. ມີວຽກຫັ້ນແຫຼະ ຢາກໃຫ້ສາວນວນເຂົ້າມາຫຼິ້ນນຳແຫຼະ ເອີ້ນສາວນວນມາ. ຂໍ້ຄວາມທີ່ເພິ່ນສົ່ງມາເນາະ ເປັນສຽງອ້າຍສົມບັດ ແຕ່ມື້ເຊົ້ານີ້ລະເປັນສຽງເອື້ອຍເກສາ ພີ່ນ້ອງເອີຍເນາະ. ເອົາ ຂໍອະນຸຍາດອັນ ເຫັນອັນເພິ່ນໂທມາສາຍໜຶ່ງເນາະ ທາງສາວນວນກໍເລີຍອັນສົ່ງສຽງໄປວ່າ ສະບາຍດີ ວ່າຈັ່ງໃດເນາະ ອັນເອື້ອຍເກສາ ເຫັນເຈົ້າໂທມາຫາ ມີວຽກບໍ່? ສາວນວນສົ່ງໄປແລ້ວເນາະ ເອື້ອຍເກສາກໍເລີຍຕອບມາ ໂທຫຼິ້ນຊື່ໆ ຄິດຮອດຄິດເຖິງຄືເກົ່າ. ມາຢ້ຽມກັນແດ່ເດີ ວັນທິດນີ້ເດີ ບໍ່ສຳບາຍ. ເປັນຈັ່ງໃດເນາະ ໄປຖ່າຍຄລິບຢູ່ໃສແນວນີ້ນະ? ສຽງເວົ້າເພິ່ນຫວານໆ ພີ່ນ້ອງເອີຍ. ໂທຫຼິ້ນຊື່ໆ ຄຳເວົ້າອັນດຽວ ຂໍ້ຄວາມສົ່ງມາແບບສຽງດຽວ ແຕ່ວ່າເພິ່ນສົ່ງນຳໆໆເນາະ ພີ່ນ້ອງເນາະ. ຢູ່ແຕ່ວັນທິດນີ້ແຫຼະ ວັນຈັນກໍໄປວຽກ. ມາຢາມກັນເດີ ວັນທິດເດີ. ຢູ່ແຕ່ວັນທິດນີ້ແຫຼະ ວັນຈັນກໍໄປວຽກ. ຂໍ້ຄວາມມັນດຽວກັນເນາະ ແບບຄ້າຍເວົ້າຄຳດຽວ ແຕ່ວ່າມັນແບບສົ່ງແລ້ວສົ່ງອີກ ພີ່ນ້ອງເອີຍເນາະ. ແຕ່ມື້ເຊົ້ານີ້ທາງເອື້ອຍເກສາເພິ່ນວ່າບໍ່ມີວຽກຫຍັງວ່າຊັ້ນເນາະ ໂທໄປຫຼິ້ນນີ້ແຫຼະເພິ່ນວ່າ ໄປ ບັດສວຍໆມາ ບັດອ້າຍສົມບັດບັດໂທມາຫາ ແຕ່ວ່າທາງສາວນວນຕິດສາຍ ຄືເວົ້າແຫຼະພີ່ນ້ອງເອີຍ ເພິ່ນໄດ້ສົ່ງຂໍ້ຄວາມມາວ່າ ຂໍຄວາມຊ່ວຍເຫຼືອວ່າຊັ້ນເນາະ ຢາກໄດ້ອັນນ່າ ເທພື້ນເຮືອນຄົວປະມານນີ້ບໍ ຫຼືວ່າແນວໃດ ມື້ກີ້ນີ້ເນາະ ພີ່ນ້ອງເນາະ ອັນນີ້ເນາະ ພີ່ນ້ອງເນາະ ເພິ່ນຢູ່ກັບຜູ້ຫຼັກຜູ້ໃຫຍ່ ກໍຄືວ່າແຫຼະ ແຕ່ເພິ່ນກໍຂໍຄວາມຊ່ວຍເຫຼືອຈາກສາວນວນເນາະ ອັນນີ້ກໍແລ້ວແຕ່ຜູ້ຫຼັກຜູ້ໃຫຍ່ຊິມອງເຫັນເນາະ ຖ້າມີໂອກາດ ມີເວລາເນາະ ທາງສາວນວນກໍຊິເຂົ້າໄປຫາເພິ່ນເນາະ ພີ່ນ້ອງເນາະ ຕາມຄຳຂໍ ຫຼືວ່າເພິ່ນສະເໜີມາແຫຼະພີ່ນ້ອງເອີຍ ຖ້າຫາກທາງສາວນວນໄປແຖວນັ້ນກະບໍ່ມີວຽກມີງານເນາະ ທາງໃດບໍ່ດົນບໍ່ນານກະຊິແວະຫາເພິ່ນຢູ່ ເພາະວ່າຢູ່ໃກ້ກັນກັບບ້ານເອື້ອຍຫຼ້າເນາະ ຂໍຄວາມຊ່ວຍເຫຼືອພີ່ນ້ອງເອີຍ ສະເພາະເພິ່ນໄດ້ໂທມາເນາະ ແຕ່ເພິ່ນອາດຊິບໍ່ກ້າເວົ້າທາງເອື້ອຍເກສາເນາະ ອັນນີ້ເປັນທາງອ້າຍສົມບັດພີ່ນ້ອງເອີຍເນາະ. ບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ໂທຫາເພິ່ນກະສົງໄສເພິ່ນເຮັດວຽກ ເພາະວ່າມື້ວັນອາທິດນີ້ເປັນມື້ເພິ່ນຢຸດ ນັບແຕ່ມື້ວັນຈັນຮອດວັນເສົາ ສົງໄສເຮັດວຽກເຮັດງານເນາະ ຢຸດມື້ດຽວວັນອາທິດ ພີ່ນ້ອງເອີຍ. ເອົາ ດີໃຈນຳອ້າຍນຳເອື້ອຍເພິ່ນ ທີ່ວ່າເພິ່ນມີວຽກມີງານ ເຮັດລາເຮັດການຂອງຕົວເອງເນາະພີ່ນ້ອງເນາະ. ຊິໄດ້ເງິນຮັບເງິນເດືອນລ້ຽງຕົວເອງແດ່ໄປວັນໆ ກິນຢູ່ ແລ້ວກໍໃຊ້ຈ່າຍຄອບຄົວເນາະ. ບໍ່ມີຫຍັງຫຼາຍເນາະ ທາງສາວນວນກະຊິໄດ້ຂໍຕົວໄປຕະຫຼາດຕະລີ ອອກໄປຕະຫຼາດມື້ນີ້ເນາະ ກໍຄືຊິໄປຊື້ຢາດີລຳໄສ້ ຫຼືວ່າດີກະເພາະ ພີ່ນ້ອງເອີຍ. ແຕ່ວ່າຊິໄປກວດກະ ມັນກະເປັນໂລກເກົ່າຫັ້ນລະເນາະ ຖ້າວ່າໄປລ້າງລຳໄສ້ນີ້ກະ ທາງສາວນວນກະຍັງບໍ່ໄດ້ໄປລ້າງເນາະພີ່ນ້ອງເນາະ ກະຊິໃຊ້ເງິນປະມານຢູ່ 5-6 ພັນບາດ ຕາມທີ່ເອື້ອຍເພິ່ນ ຄົນໃກ້ບ້ານເນາະ ເພິ່ນເຄີຍໄປລ້າງລຳໄສ້ ເພິ່ນກະເຈັບຄືສາວນວນນີ້ລະ ເພິ່ນກະແນະນຳຢູ່ວ່າໃຫ້ໄປໝໍລາວຈີນເດີ ວ່າຊັ້ນເນາະ. ຖ້າໄປກວດໄປເຊັກແລ້ວກະອາການຊິດີຂຶ້ນ ກິນຫຍັງກະບໍ່ຕ້ອງຄະເລາະຄະລຳ ເພິ່ນວ່າ ຢາກຫຍັງກິນໂລດ ວ່າຊັ້ນເນາະ. ກັບມື້ວານນີ້ສາເຫດທີ່ວ່າທາງສາວນວນເປັນຫັ້ນ ພີ່ນ້ອງເອີຍ ກິນກຸ້ງເນາະ ພີ່ນ້ອງເນາະ ຊື້ກຸ້ງມາແລ້ວແກະກິນແລ້ວບ່ອນຫົວມັນຫັ້ນລະ ສົງໄສແບບວ່າກຸ້ງບໍ່ສະອາດ ຫຼືວ່າຕິດເຊື້ອເນາະ ລຳໄສ້ເຮົາບໍ່ດີ ພີ່ນ້ອງເອີຍ. ກິນເຂົ້າໄປໄລຍະໜຶ່ງກໍ ໂອ້ຍ ຄົດໂຄງກະລະເນາະ ເຈັບປວດທໍລະມານ ຄືເວົ້າຫັ້ນແຫຼະ ຖ້າບໍ່ຖືກໃຜກໍບອກບໍ່ຖືກ ພີ່ນ້ອງເອີຍ. ທາງສາວນວນຖືກແລ້ວເນາະ ຕະກີ້ເຫັນແມ່ເປັນ ເຈັບ ຮ້ອງໄຫ້ ທໍລະມານ ແຕ່ທີນີ້ແມ່ສາວນວນກະໄຄແດ່ແລ້ວ ພີ່ນ້ອງເອີຍ. ແຕ່ຊຸມື້ນີ້ກະຍັງເປັນຢູ່ເນາະ ບໍ່ວ່າບໍ່ເປັນ ເປັນ ແຕ່ວ່າເພິ່ນກະບໍ່ໄດ້ອາການໜັກ ເຈັບເລັກໆນ້ອຍໆ ເພິ່ນກິນຫືດກິນຢາ ແລ້ວກະຫາຍເຊົາໄປນຳ ພີ່ນ້ອງເອີຍ. ສ່ວນສາວນວນກໍຄືຊິໄດ້ແນວແມ່ເນາະ. ເອົ້າ ເປັນໂລກເປັນໄພກໍວ່າໄປ ພີ່ນ້ອງເອີຍ ບາງທີອາດຊິບໍ່ກ່ຽວກັບວ່ານຳເຊື້ອພໍ່ແມ່ດອກ ອາດຊິເປັນໂລກເປັນໄພແຕ່ລະຄົນເນາະ ລຳຊອກລຳໄສ້ ກິນບໍ່ ຈັ່ງໃດ ຂອງບໍ່ສະອາດ ເວົ້າບໍ່ໄດ້ ເຄໝົກເຄມີ ຄຸມື້ນີ້ມັນກໍຫຼາຍ ພີ່ນ້ອງເອີຍ ເນາະ ເປັນຜັກເປັນຫຍັງ ເຄື່ອງກິນເຄື່ອງຢູ່ ແຊ່ມື້ແຊ່ວັນ ຂ້າມມື້ຂ້າມເວັນເນາະ ກວ່າຊິມາຮອດເຮົາ ເຮົາຕົກລົງມາກິນແລ້ວກໍລຳໄສ້ຕິດເຊື້ອເນາະ ອັນຕະລາຍ ພີ່ນ້ອງເອີຍ. ຈັ່ງໃດຄລິບນີ້ເນາະ ກໍຝາກພໍ່ແມ່ພີ່ນ້ອງເດີ FC ເບິດສູ່ຜູ້ສູ່ຄົນ ຢ່າລືມກົດໄລກົດແຊ ແລະກໍກົດຕິດຕາມໃຫ້ທາງສາວນວນແດ່ເດີ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.